ຳວ່າຜົວເມຍນີ້ຊິຜິດຖຽງກັນປານໃດກໍຄ່ອຍເວົ້າຄ່ອຍຈາກັນ. ຄັນວ່າເປັນຜູ້ຊາຍກໍໃຈເຢັນໆໄວ້, ເຮົາເປັນຫົວໜ້າຄອບຄົວ, ເປັນຜູ້ນຳຄອບຄົວ, ເປັນຊ້າງທ້າວໜ້າຂອງຄອບຄົວ, ຕ້ອງໃຈເຢັນໆເນາະ. ເຮັດຫຍັງສ້າງຫຍັງກໍຕ້ອງເພິ່ງຜົວຢູ່ແລ້ວ, ເມຍກໍໄດ້ເນາະ. ແຕ່ມື້ນີ້ພີ່ນ້ອງເອີຍ, ບ່າວກ້ອງມາເຫັນເລື່ອງລາວສະຫຼົດໃຈຫຼາຍເນາະ. ສາວລາວ ບ່າວລາວ ພີ່ນ້ອງເອີຍ ໄປອາໄສທຳງານຢູ່ປະເທດໄທ ມາມື້ນີ້ເນາະ ຝ່າຍຜົວຄິດຜິດແປກ ເປັນໂລກຈິດກໍວ່າໄດ້ພີ່ນ້ອງເອີຍ. ຄືວ່າຈັ່ງຊັ້ນແຫຼະ ບ່າວກ້ອງເຫັນຂ່າວວ່າ ຂ້າເມຍເນາະ ຫັ່ນສົບເປັນແປດສ່ວນ ເຈັດສ່ວນ ໄປຖິ້ມໃສ່ຖັງຂະຫຍະ ຖິ້ມລົງຄອງ ໄປສ້າງຄວາມປັ່ນປ່ວນຢູ່ປະເທດໄທ ໄປສ້າງຄວາມເດືອດຮ້ອນໃຫ້ພໍ່ແມ່ພີ່ນ້ອງຝັ່ງໄທ ເຈົ້າໜ້າທີ່ຢູ່ຝັ່ງໄທ ແລ້ວກໍເຮັດໃຫ້ຄົນໄທເພິ່ນແຕກຕື່ນນະ ແລ້ວກໍເຮັດໃຫ້ຄົນລາວຫຼາຍໆຄົນບໍ່ມັກກັບນິໄສແບບນີ້ ແລ້ວກະຄົນໄທກໍບໍ່ມັກນິໄສແບບນີ້. ຜູ້ໃດຄືກັນ ໄປໃຊ້ຄວາມຮຸນແຮງກັບລູກກັບເມຍນີ້ ບໍ່ມີໃຜມັກເລີຍເນາະພີ່ນ້ອງເນາະ. ບ່າວກ້ອງກໍຄົນຄົນໜຶ່ງທີ່ບໍ່ມັກຄືກັນກັບຄວາມໃຈຮ້ອນເນາະ. ມີຫຍັງກໍຄ່ອຍໆອະທິບາຍກັນນະ ຄຳວ່າຜົວເມຍເນາະ ໃຫ້ຄິດເຫັນຕອນທີ່ເຮົາຮັກເຮົາແພງກັນຕອນແລກໆເນາະ. ເພາະວ່າອີ່ຫຍັງພີ່ນ້ອງ ຕອນຮັກກັນນະ ມັນກໍ ໂອ້ຍ ຫວານຈ້ອຍແຫຼະເນາະພີ່ນ້ອງເນາະ. ບັດຊິຄຽດຊິຊັງກັນ ບັດມາເປັນແບບນີ້ຫັ້ນນະ ຄຽດຊັງກັນກໍບໍ່ວ່າດອກພີ່ນ້ອງ ແຕ່ມາເຮັດກັບລູກເພິ່ນແນວນີ້ນະນາ ມາຂ້າຫັ່ນສົບລູກເພິ່ນນີ້ ມັນເອົາຈິດໃຈ ມັນເອົາໃຈອີ່ຫຍັງເຮັດເນາະ. ມັນຄືຊົ່ວຄັກຊົ່ວແນ່ແທ້ ຊົ່ວອີ່ຫຼີພີ່ນ້ອງເອີຍ ບໍ່ໄດ້ເວົ້າເດ້ເນາະ. ບ່າວກ້ອງເຫັນແລ້ວ ບ່າວກ້ອງກໍໜ່າຍຄືກັນເນາະ. ໜ່າຍອີ່ຫຼີ ໜ່າຍກັບຄວາມເປັນ ເກີດມາເປັນຄົນແຫຼະ ໃຈມັນອຳມະຫິດເກີນໄປ ທີ່ທຳກັບຄົນໄດ້ຄືກັນເນາະ ທີ່ກ້າແລ່ເນື້ອແລ່ໜັງຄົນນະ. ແລ່ເນື້ອແລ່ໜັງຄົນ ຂ້າຄົນເປັນໂຕເປັນຕົນ ແລ້ວກໍຄົນທີ່ເຈົ້າຂອງຮັກອີກ ຜູ້ຍິງທີ່ເຈົ້າຂອງຮັກກໍຄືເມຍເຈົ້າຂອງເນາະ ຜູ້ເພິ່ນຂ້ານະກໍຄືເມຍເຈົ້າຂອງ. ຊິຮ້າຍ ຊິຕົບ ຊິຕີກໍບໍ່ໜ້າຊິຈົນຮອດເຖິງແກ່ຊີວິດເຂົາຫັ້ນນະພີ່ນ້ອງ. ມັນບໍ່ຄິດເຫັນພໍ່ແມ່ເຂົາບໍ່ເນາະ. ກໍຄືວ່າແຫຼະພີ່ນ້ອງ ມັນເປັນໂລກຈິດບັກອັນນີ້ນະ ມັນຊື່ບັກຕ້ອມເນາະ. ແລ້ວຜູ້ເສຍຊີວິດກໍຄືນ້ອງແລມ ນ້ອງແລມອາໄສຢູ່ປະເທດໄທ ໄປເຮັດວຽກເຮັດງານ ກໍຄືເຂົາຄົບກັນເນາະ ເປັນຜົວເປັນເມຍກັນນີ້ແຫຼະພີ່ນ້ອງເອີຍ. ກໍມາໄດ້ 7-8 ປີເນາະ ນ້ອງກໍອົດສາຢູ່ເນາະ ກໍຄິດວ່າກໍບໍ່ຢາກມີຫຼາຍຜົວນີ້ແຫຼະ ເວົ້າຕາມຄວາມເປັນຈິງເນາະພີ່ນ້ອງເນາະ. ຜູ້ໃດກໍຢາກສ້າງຄອບຄົວເປັນຕົວເປັນຕົນ ຢາກມີຜົວຄົນດຽວ ເມຍຄົນດຽວ ຜູ້ໃດກໍໄດ້ເນາະ. ແຕ່ວ່າເຮົາກໍບໍ່ຄິດຄືກັນວ່າ ມາມື້ໜຶ່ງຜູ້ຊາຍຄົນນີ້ມັນຈະຄິດກັບເຮົາແບບນີ້ ຍ້ອນວ່າຄວາມຫຶງຫວງ. ນ້ອງກໍເປັນຄົນໜ້າຕາດີແດ່ ແຕ່ວ່າຄວາມຫຶງຫວງມັນກໍບໍ່ໜ້າຊິໄປເຮັດກັນໄດ້ຂະໜາດນີ້ເນາະພີ່ນ້ອງເນາະ. ອາດຊິເວົ້າຊິເຕືອນຕັກເຕືອນກັນເນາະ ຖ້າວ່າມັນຢູ່ບໍ່ໄດ້ຈິງໆ ກໍບອກກັນຕົງໆອອກມາເນາະ ມັນຈັ່ງຊິບໍ່ຜິດຊິຖຽງກັນ ແລ້ວມັນຈະບໍ່ເກີດເລື່ອງລາວແບບນີ້ເກີດຂຶ້ນ ແມ່ນບໍ່ພີ່ນ້ອງ? ມັນເກີດຂຶ້ນແບບນີ້ລະ ໂອ້ຍ ພໍ່ແມ່ທີ່ເຂົາລ້ຽງມານັ້ນແຫຼະ ເຂົາເສຍໃຈທີ່ສຸດ ຍາດຕິພີ່ນ້ອງເຂົາຄືເສຍໃຈທີ່ສຸດເນາະ. ຖ້າວ່າບໍ່ຮັກບໍ່ແພງເຂົາກໍປ່ອຍໃຫ້ເຂົາໄປຢູ່ນຳພໍ່ນຳແມ່ເຂົາ ແຕ່ບໍ່ໜ້າໄປເຮັດເຂົາແບບນີ້ເນາະ. ຜູ້ໃດກໍຢາກຕົບຢາກຕີບັກອັນນີ້ເນາະພີ່ນ້ອງເນາະ ບັກຕ້ອມນີ້ເນາະ. ບໍ່ແມ່ນແຕ່ຄົນລາວ ຄົນໄທກໍຢາກນຳຄືກັນເນາະ ກັບຄົນອຳມະຫິດ ເລືອດເຢັນທີ່ກ້າເຮັດກັບຄົນໄດ້ຂະໜາດນີ້ເນາະ. ຄົນເຮົາເນາະ ມັນບໍ່ໄດ້ມີຄວາມສຳນຶກແບບຊິເຮັດແບບນີ້ທຸກຄົນເນາະພີ່ນ້ອງ. ຄົນເຮົາມັນກໍຢ້ານກຳຢ້ານເວນເບິດ ແຕ່ວ່າບັກນີ້ມັນບໍ່ຄິດໜ້າຄິດຫຼັງ ມັນເປັນຄົນບໍ່ເຕັມເນາະພີ່ນ້ອງເນາະ. ໜ້າຊິເປັນໂລກຈິດໄປຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງເນາະ ຄວາມຄິດແບບຕື້ນເຂີນເນາະ ຄິດບໍ່ກວ້າງປະມານນີ້. ແຕ່ວ່າເນາະ ປະຫວັດກໍຄື ກໍເປັນຄົນຊື່ໆເນາະ ໄດ້ຍິນເຂົາເວົ້າຫັ້ນນະພີ່ນ້ອງ. ບ່າວກ້ອງກໍຕິດຕາມເບິ່ງຢູ່ ເປັນຄົນຊື່ໆ ແຕ່ວ່າຢູ່ກັບເມຍມັນກໍເປັນອີກບຸກຄະລິກໜຶ່ງທີ່ເຮົາເຫັນໃນສື່ໂຊຊຽວ ທີ່ມັນອັດຄລິບເປັນວິດີໂອເນາະພີ່ນ້ອງເນາະ ລົງໃນຕາມເຟສບຸກຕ່າງໆນານາ. ແລ້ວກໍມີຫຼາຍໆຄົນແຊມາ ໂອ້ ບາງທີເຫດການທີ່ມັນເຮັດກັບເມຍມັນນະ ເຮັດກັບນ້ອງແລມນະພີ່ນ້ອງ ຜູ້ຊາຍບໍ່ໜ້າຊິໃຊ້ຄວາມຮຸນແຮງ ຫຼື ໃຊ້ວາຈາເວົ້າກັບເມຍແບບ ມັນຈັ່ງໃດພີ່ນ້ອງ ບໍ່ໃຫ້ກຽດເຂົາ ມັນບໍ່ໃຫ້ກຽດເຂົາຈັກດີ້ນະ. ເຂົາກໍເປັນຜູ້ຍິງຄົນໜຶ່ງທີ່ມີພໍ່ມີແມ່ເນາະ ເຂົາທຸ່ມເທສ່ຳໃດ ເສຍເວລຸມເວລາ ບາງທີເຂົາອົດສາຢູ່ນຳເຮົາ ປົກກະຕິເຂົາໄປຫາຜູ້ໃໝ່ກໍໄດ້ ທີ່ດີກວ່າເຮົາກໍໄດ້ ແຕ່ບັກນີ້ມັນບໍ່ສຳນຶກ ບໍ່ຄຶດນະພີ່ນ້ອງເອີຍ ມັນບໍ່ຄຶດອີ່ຫຍັງເລີຍ ແລ້ວແຕ່ເຈົ້າຂອງຊິເຮັດ ຄິດວ່າເຂົາຮັກ ແຕ່ວ່າເຂົາຊິຄິດຜິດແປກຈັ່ງໃດເນາະ ບາງຄົນຜູ້ຍິງເຂົາກໍບໍ່ໄດ້ອົດຢູ່ຂະໜາດນັ້ນເນາະພີ່ນ້ອງເນາະ ເຂົາກໍມີຄວາມຄິດຂອງເຂົາຄືກັນ ເຂົາກໍມີຍາດຕິພີ່ນ້ອງ ເຂົາກໍມີຄົນທີ່ເຂົາໃຫ້ຄຳປຶກສາຕ່າງໆນານາເນາະ. ບາງທີບັກນີ້ນະ ມັນບໍ່ຄິດອະພີ່ນ້ອງ ພີ່ນ້ອງກໍຄົງຊິຄິດຄືບ່າວກ້ອງວ່າມັນເປັນຄົນບໍ່ເຕັມ ມັນເປັນຄົນປັນຍາອ່ອນເນາະພີ່ນ້ອງເນາະ ຊາບ່າວກ້ອງຄິດນະ ແຕ່ບ່າວກ້ອງກໍບໍ່ໄດ້ອີ່ຫຍັງກັບມັນດອກເນາະ ແຕ່ບ່າວກ້ອງເຫັນຄລິບມັນແລ້ວກໍຢາກໃສ່ເລີຍນະພີ່ນ້ອງເອີຍ ເວົ້າໃນໃຈກໍໄດ້ ມັນຄືກ້າເຮັດກັບແມ່ຍິງຕົວນ້ອຍໆຄົນໜຶ່ງເນາະ ມັນຄືກ້າເຮັດສ່ຳນັ້ນແຫຼະເນາະ ຄືບໍ່ມາເຮັດກັບຄົນສ່ຳກັນນີ້ເນາະ ເກັ່ງແຕ່ກັບແມ່ຍິງເນາະ ມັນຂີ້ກະຕຶກໂພດນະພີ່ນ້ອງເອີຍ. ເຮົາກໍບໍ່ແມ່ນນັກເລງດອກ ແຕ່ວ່າເຫັນການກະທຳແບບນີ້ ມັນບໍ່ຄ່ອຍສົມເປັນຜູ້ຊາຍ ຜູ້ຊາຍກໍຄືເປັນທ້າວ ເປັນຊ້າງທ້າວໜ້າ ກໍຄືນຳພາລູກເມຍ ພາເຮັດພາຫາ ສ້າງສາເຮັດເຮືອນຊານ ສ້າງອະນາຄົດໃຫ້ລູກໃຫ້ເຕົ້າ ໃຫ້ພໍ່ແມ່ອາໄສໄພເພິ່ງໄດ້ ໃຫ້ຍາດຕິພີ່ນ້ອງອາໄສໄພເພິ່ງໄດ້. ນີ້ຄືເປັນຄວາມຄິດຂອງຜູ້ຊາຍຫຼາຍໆຄົນທີ່ເຂົາຢາກເຮັດຢາກສ້າງ ແຕ່ວ່າບັກນີ້ມັນບໍ່ຄິດອີ່ຫຍັງນະພີ່ນ້ອງ ມັນຄິດແຕ່ວ່າໃຫ້ເຈົ້າຂອງໂກ້ ໃຫ້ເຈົ້າຂອງໂກ້ ຄິດໂກ້ໃນສາຍຕາຄົນອື່ນເນາະ ໂກ້ໃນສາຍຕາຄົນອື່ນ ໂກ້ໃນທີ່ນີ້ ແຕ່ວ່າໂກ້ໃນຄວາມຄິດຂອງມັນ ແຕ່ວ່າຄົນອື່ນເຂົາແນມ ມັນບໍ່ແມ່ນຈັ່ງຊັ້ນພີ່ນ້ອງ ມັນເຮັດເກີນໄປເນາະ ຄືໃນຄລິບເອົາຕີນໃສ່ໜ້າເມຍເນາະ ກະທຳແບບອະນາຈານແບບແປກໆກັບເມຍເນາະພີ່ນ້ອງເນາະ ອອກສື່ໂຊຊຽວຕ່າງໆນານາ ເຮັດການກະທຳນັ້ນ ເອົາຄວາມເສຍໃຈຂອງເມຍມາເປີດເຜີຍ ເຮັດໃຫ້ເຂົາເສຍໃຈນັ້ນນະ ສະຫຼຸບແລ້ວກໍໄດ້ພີ່ນ້ອງເອີຍ ມັນຄືຊິ ນ້ອງກໍຍ້ອນວ່າ ຊິວ່າຈັ່ງໃດພີ່ນ້ອງ ຍ້ອນວ່າຮັກແຫຼະນ້ອງຈຶ່ງອົດຢູ່ເນາະພີ່ນ້ອງເນາະ. ອັນນີ້ກໍໄດ້ ສຳລັບທີ່ບ່າວກ້ອງເບິ່ງມານ້ອງແລມກໍໄດ້ເນາະ ອົດຢູ່ກໍຍ້ອນຮັກຍ້ອນແພງ ຍ້ອນບໍ່ຢາກ ຄືວ່າແຫຼະ ບໍ່ຢາກມີຜົວຫຼາຍຄົນເນາະ ແຕ່ວ່າຜົນສຸດທ້າຍນ້ອງກໍຄິດຜິດເນາະພີ່ນ້ອງເນາະ ທີ່ຕັດສິນໃຈຢູ່ກັບບັກອັນນີ້ເນາະພີ່ນ້ອງເນາະ ຄິດຜິດແລ້ວເນາະ ແຕ່ມັນກໍສາຍເກີນໄປເນາະພີ່ນ້ອງເນາະ. ແຕ່ວ່າເນາະ ຕັດໄຟຕັ້ງແຕ່ຕົ້ນລົມເນາະພີ່ນ້ອງເນາະ ນ້ອງກໍຄົງຊິບໍ່ໄດ້ເຈີບັນຫາແບບນີ້ ກໍຄົງຊິບໍ່ໄດ້ຈົບຊີວິດລົງແບບນີ້ພີ່ນ້ອງເອີຍ. ມີຍາດຕິພີ່ນ້ອງເບິ່ງຄລິບແຫຼະ ເຮົາຍັງເສຍໃຈເລີຍນະພີ່ນ້ອງເອີຍ ເຮົາຍັງເສຍໃຈເລີຍເນາະ. ແຕ່ວ່າບັກນີ້ນະ ມັນເອົາຫຍັງເຮັດໃຈມັນ ມັນຄືກ້າລົງມືໄດ້ຂະໜາດນີ້ ມັນຄືກ້າເຮັດນະພີ່ນ້ອງ. ຂ້ອຍກໍເປັນຜູ້ຊາຍຄົນໜຶ່ງແຫຼະ ເຄີຍຜິດເຄີຍຖຽງກັບເມຍ ຄືແຕ່ວ່າເຮົາບໍ່ມີຄວາມຮຸນແຮງແບບນັ້ນເນາະ. ມັນບໍ່ແມ່ນນິໄສຂອງຜູ້ຊາຍຊິໄປຕົບຕີແມ່ຍິງ ຄັນວ່າຜູ້ຊາຍໄປຕົບຕີແມ່ຍິງນະ ໄປໃສ່ສິ້ນຊະເນາະ ໄປໃສ່ສິ້ນ ໄປໃສ່ກະໂປງເນາະ ແມ່ນບໍ່ພີ່ນ້ອງ? ໄປໃສ່ສິ້ນ ໄປໃສ່ກະໂປງ ຖ້າຜູ້ຊາຍແບບນັ້ນຊິໄປຕົບໄປຕີແມ່ຍິງ. ໂອ້ຍ ພີ່ນ້ອງເອີຍ ບ່າວກ້ອງງົງກັບການກະທຳຂອງມັນອີ່ຫຼີເນາະ. ບາງຄົນຍາດຕິພີ່ນ້ອງມັນອອກມາປົກປ້ອງມັນເນາະພີ່ນ້ອງເນາະ ມາປົກປ້ອງວ່າ ອ້າຍເຂົາບໍ່ໄດ້ເຮັດຈັ່ງຊັ້ນຈັ່ງຊີ້ ເພິ່ນວ່າໃດ໋. ແຕ່ຄວາມເປັນຈິງນະ ມັນສາລະພາບອອກມາ ຄືຕຳຫຼວດເພິ່ນມາສະເຫຼີຍເນາະ ເພິ່ນມາໄຂຂໍ້ບັນຫາໃຫ້ປະຊາຊົນເນາະ. ເລື່ອງລາວນີ້ກໍຄືຄວາມຫຶງຫວງພີ່ນ້ອງເອີຍເນາະ ຄວາມຫຶງຫວງ ມັນແລ້ວແຕ່ມັນຊິເວົ້ານະ ມັນເຮັດແບບວ່າມັນເຢັນຊາເກີນໄປເນາະພີ່ນ້ອງເນາະ. ແລ້ວແຕ່ມັນຊິເວົ້າ ມັນກໍແອບອ້າງໄປຈັ່ງຊັ້ນຈັ່ງຊີ້ແຫຼະພີ່ນ້ອງເນາະ ບ່າວກ້ອງວ່າໃດ໋. ມັນວ່າຢ້ານເມຍໄປນຳຜູ້ບ່າວນັ້ນຜູ້ບ່າວນີ້ ມັນກໍວ່າໄປແຫຼະເນາະ ຍ້ອນຄວາມເປັນວ່າມັນຄຶດຫຼາຍຫັ້ນນະ ມັນປະສາດນະພີ່ນ້ອງເນາະ. ແຖມໃສ່ທອງກໍໃສ່ທອງປອມອີກເນາະພີ່ນ້ອງເນາະ ອວດໂອ້ ຕອນຊ່ວງທີ່ບ່າວກ້ອງເຫັນນະວ່າຢາກໄດ້ແມ່ບ້ານນະ ເພິ່ນໂພສຄລິບລ່າສຸດນະພີ່ນ້ອງ ວ່າຢາກໄດ້ແມ່ບ້ານ ເພິ່ນວ່າ ໃຫ້ວັນລະ 1000 ເພິ່ນວ່າ ກິນຢູ່ນຳ ເພິ່ນວ່າເນາະ. ຈະແມ່ນມັນໂກດພີ່ນ້ອງເນາະ. ແລ້ວຂ້າເຂົາແລ້ວເນາະ ແຖມມັນເຮັດໜ້າຕາສຳແຫຼມຢູ່ ໜ້າຕາເຢັນຊາຍິ້ມເປີຍໆ ຄືມັນບໍ່ມີຄວາມສຳນຶກແລ້ວນະພີ່ນ້ອງເອີຍເນາະ. ເອົ້າ ປະມານນີ້ແຫຼະພີ່ນ້ອງ ຄວາມຄິດດຽວກັບບ່າວກ້ອງບໍ່? ພີ່ນ້ອງຄິດເຫັນຈັ່ງໃດເນາະ?